ອັນຢູ່ນີ້ນະ ມີແຕ່ຢາກນອນ. ຢາກນອນຟັງເພງ. ມີແຕ່ເຂົ້າໃຫ້ເຂົາເອົາອອກ ອີ່ຫຍັງກໍໃຫ້ເຂົາເອົາອອກ ບໍ່ໄດ້ເຮັດຫຍັງ ມີແຕ່ກິນກັບກິນ. ເບິດໂຕນັ້ນ. ຖ້າຢາກກິນກໍສັ່ງແມ່ຂ້ອຍ ແລະແມ່ຂ້ອຍວ່າ ໄປເອົາໃຫ້ລາວແດ່. ໂອ້ຍ ຂ້ອຍແບບວ່າແບບນັ້ນ ເຂົາວ່າ ໃຫ້ເຂົາໄປເອົາເອງແດ່ ໂຕນີ້ໄປເອົາເລີຍໃຫ້ເຂົານະ ເຂົາວ່ານັ້ນຊິແມ່ຂ້ອຍນະ. ເພາະບາງເທື່ອຂ້ອຍກໍເອົາໃຫ້ຢູ່. ມາ ບາດນີ້ພີ່ນ້ອງເອີຍ ມາຕໍ່ກັນອີກຮອບໜຶ່ງເນາະ ກໍຄືທາງບ່າວຕູນຈະມາພູດຄຸຍກັບທາງແມ່ນ້ອງໃຈດີອີກຮອບໜຶ່ງພີ່ນ້ອງ. ໂອ້ຍເນາະ ນັ່ງຫັ້ນແຫຼະເອື້ອຍ ນັ່ງຫັ້ນແຫຼະ. ເມື່ອຍແທ້. ສຳບາຍດີ. ເອົ້າ ນີ້ໄມເຮົາກ່ອນຈັກໜ້ອຍໜຶ່ງ. ຮ້ອນແທ້ໆ ມື້ນີ້ກໍໄດ້ເນາະ ອາກາດ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ. ສຳບາຍດີ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ເຊັ່ນເກົ່າເຊັ່ນເຄີຍເນາະ. ນຳສະເໜີໂດຍບ່າວຕູນຄືເກົ່າຄືເດີມພີ່ນ້ອງເນາະ. ພໍດີມາພູດຄຸຍນຳກັນ ບ່າວຕູນຈະຖາມຄວາມເປັນໄປເປັນມາຕັ້ງແຕ່ຕົ້ນເພິ່ນ ກ່ອນທີ່ຜົວຈະໜີກັບບ້ານ ຫຼືວ່າເລີກລາກັນນີ້ແຫຼະ ເມືອເຮືອນເມືອຊານເພິ່ນ ມັນເປັນແບບໃດພີ່ນ້ອງເອີຍ. ຄືຈັ່ງວ່າມີແຕ່ເລື່ອງແຕ່ລາວແທ້ໆ ລາວກໍໄດ້ ຄອບຄົວລາວນີ້ກໍ ປາດໂທ້ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າທາງບ່າວຕູນ ອັນນີ້ເຮົາຂໍອະນຸຍາດເດີ ຖ້າຫາກວ່າຄຳໃດທີ່ເຮົາຖາມໄປ ຫຼືວ່າເວົ້າບໍ່ໄດ້ ກະຕອບບໍ່ໄດ້ ກະບໍ່ຕ້ອງເວົ້າ ບໍ່ຕ້ອງບອກເດີ. ໂດຍ. ເຫັນແນວໃດຊັ້ນພີ່ນ້ອງເອີຍ. ອັນນີ້ນີ້ກະຖືວ່າຂ່າວບໍ່ດີເລີຍກໍວ່າໄດ້ເນາະເອື້ອຍ. ໂດຍ. ເພາະວ່າທາງຜູ້ຜົວນີ້ກະຄືທາງພໍ່ນ້ອງເຈດີນີ້ກະໄດ້ເລີກໄດ້ລາກັນເປັນທີ່ຮຽບຮ້ອຍ. ທາງຜູ້ເປັນພໍ່ ຫຼືວ່າພໍ່ຕູ້ ພໍ່ທາງເອື້ອຍລາວນີ້ ກໍຖືວ່າໄດ້ລົງບົດບັນທຶກປະຈຳວັນເນາະ ໃນລະຫວ່າງສອງກ້ຳສອງຝ່າຍ ໄດ້ມາພູດຄຸຍກັນ. ໂດຍ. ມື້ວານນີ້ບໍ່? ໂດຍ. ຕອນແລງມື້ວານນີ້ພີ່ນ້ອງ. ໂດຍ. ແລ້ວບັດນີ້ແຫຼະ ທາງຜູ້ໃຫຍ່ສອງກ້ຳສອງຝ່າຍໄດ້ພູດຄຸຍກັນ ເຮັດບົດບັນທຶກອີ່ຫຍັງຄັກແນ່ ເປັນທີ່ຮຽບຮ້ອຍເນາະ. ກໍຄືຖ້າຫາກວ່າເນາະ ພໍ່ນ້ອງໃຈດີປະໄປແລ້ວ ຫຼືວ່າໄດ້ຢ່າຮ້າງກັນໄປແລ້ວ ຖ້າຫາກວ່າໄດ້ກັບຄືນມາເອົາອີກ ລະແມ່ນມີການປັບໃໝ. ໂດຍ. ແມ່ນບໍ່? ໂດຍ. ອັນນີ້ຕາມພໍ່ຕູ້ລາວເວົ້າໄດ໋ພີ່ນ້ອງ. ໂດຍ. ເນາະ ໃນຈຳນວນເງິນ 50 ລ້ານ ກັບໝູໂຕໜຶ່ງ. ຖ້າຫາກວ່າທາງຜົວກັບຄືນມາອີກ. ໂດຍ. ແມ່ນບໍ່? ໂດຍ. ສັນຍາແລ້ວ. ສັນຍາກັນເນາະ. ໂດຍ. ແລ້ວບັດນີ້ ຄືທາງແມ່ນ້ອງໃຈດີ ຍັງຄິດຮອດຄິດເຖິງ ຢາກກັບໄປເອົາອີກ ຄືທາງພໍ່ເຈົ້ານີ້ແມ່ນຕັດຂາດເລີຍ. ໂດຍ. ແມ່ນບໍ່ເອົາລະລູກຜູ້ນີ້. ໂດຍ. ປະເລີຍ. ປະເລີຍ. ໂດຍ. ເນາະ. ໂດຍ. ອັນນີ້ພໍ່ຕູ້ລາວເວົ້າໄດ໋ພີ່ນ້ອງ. ທຸກກະຢ່າ ຕາຍກະຢ່າ ຕາມແຫຼະ. ລາວຊິບໍ່ວົນບໍ່ວາຍລະ. ໂດຍ. ອັນນີ້ຄືຂໍ້ຕົກລົງສັນຍາກັນໄວ້ ລົງບົດບັນທຶກປະຈຳວັນພີ່ນ້ອງເອີຍເນາະ. ນັບແຕ່ມື້ນີ້ເປັນຕົ້ນໄປ ອີ່ຫຍັງປະມານນີ້ນະ. ພາຍພາກໜ້າເຮົາບໍ່ຮູ້ແຫຼະເນາະ. ເອົາ ວົນມາເຂົ້າເລື່ອງລາວກ່ອນຈັກໜ້ອຍໜຶ່ງເນາະ. ອັນມັນເປັນແນວໃດເອື້ອຍ ຄືຈັ່ງ ອັນນີ້ເຮົາຂໍອະນຸຍາດຖາມແດ່ ເປັນແນວໃດຄືຈັ່ງວ່າໄດ້ປະຮ້າງກັນເດັດຂາດແຫຼະ ມັນເພາະເຫດໃດ? ແບບເອື້ອຍໄປຫາໜໍ່ໄມ້ກະລາວບໍ່ໄດ້ປອກກະຢ່າ ພາໃຫ້ກົງມີປອກຊອຍ ໄປເຮືອນເຂົາກະມັນຢຽບໝົດໜໍ່ໄມ້. ແບບເຂົ້າມາກະກະຕິກໜຶ່ງ ກະໝໍ້ໜຶ່ງອີກເຕັມ ລາວມາໃຫ້ ກະເອື້ອຍກະບໍ່ຮູ້ ກະ ກໍໄປເຮືອນອ້າຍນ້ອງເຂົາ. ບັດຕຳຫຼັງເອື້ອຍມັນມາເຂົາກະຕິກໜຶ່ງ ແລ້ວແມ່ຂຶ້ນເບິ່ງຢູ່ໃນເຮືອນນີ້ ອ້າວ ແມ່ໃຈດີຄືມາເຂົາຫຼາຍແທ້ ຄືຖາມເອື້ອຍ ບັດເອື້ອຍມາແຕ່ວານນີ້ ບ້ານເຮືອນອ້າຍລາວ ເອົາ ຂ້ອຍບໍ່ໄດ້ມາລະ ຢ້ານລາວມາ ລາວນີ້ທຳລາຍເດ້ຢູ່ນີ້ ລາວບໍ່ໄດ້ຢາກຢູ່ແລ້ວ ລາວເຮັດແບບນີ້. ຄິດວ່າເຈົ້າແຫຼະມາເຂົາຫຼາຍ ເອື້ອຍວ່າບໍ່ລະ ຢ້ານພໍ່ໃຈດີແຫຼະມາ. ລາວກະ ລາວບໍ່ຢາກຢູ່ນີ້ ພາເມືອເຮືອນ ເອື້ອຍບໍ່ຢາກເມືອແຫຼະ ອາບນ້ຳກະບໍ່ມີ ນ້ຳອາບກະບໍ່ມີ ເຂົ້າກິນກະບໍ່ມີ ຢູ່ນີ້ບໍ່ວ່າດອກ ເຂົ້າກິນມີກະປູກມັນປູກຫຍັງກະໄດ້ ແບບຄັນລາວເຮັດ ໄປເຮັດວຽກເຂົາ ແບບເຮັດຄອກໝູແດ່ກະໄດ້ ແບບວ່າລາວແບບຕັ້ງໃຈບໍ່ໄດ້ສ້າງຄອບຄົວ ແບບຢູ່ນຳກັນບໍ່ໄດ້ຄວາມສຸກກັບລາວ. ບໍ່? ໂດຍ. ບໍ່ມີຄວາມສຸກເລີຍ? ໂດຍ ບໍ່ມີຄວາມສຸກ ແຕ່ລະມື້ແຕ່ລະວັນນ້ຳຕາໄຫຼຕະຫຼອດ. ທາງເອື້ອຍນີ້? ໂດຍ. ເພິ່ນເຮັດຫຍັງນະເອື້ອຍ? ແບບລາວເຮັດໃຊ້ ແບບລາວກິນນອນ ກິນນອນ ແບບວ່າ ວຽກການງານບໍ່ຊ່ອຍ. ໂດຍ. ກິນລະນອນ ກິນລະນອນ. ໂດຍ ຄັນເອື້ອຍຢ້ານເລີຍ ຄັນພາລາວເຮັດ ບໍ່ກ່ຽວລະບໍ່. ທາງຜົວເມຍນີ້ບອກບໍ່ໄດ້ເດ້ບໍ່? ຄືເຈົ້ານີ້ບອກຊ່ອຍວຽກຊ່ອຍງານ ເຮັດວຽກເຮັດງານນີ້. ບໍ່ ຢ້ານ. ເພິ່ນ ຄຳສົມມຸດວ່າເຈົ້າເວົ້າແລ້ວ ເພິ່ນຮ້າຍເຈົ້າບໍ່? ໂດຍ. ເພິ່ນຕີບໍ່? ແບບບໍ່ຕີແຫຼະ. ເພິ່ນເຄີຍຢູ່ບໍ່? ບໍ່ຕີແລ້ວລາວຮ້າຍ ແບບໃຜຢາກເຮັດເຮັດແບບນີ້ ບໍ່ກ່ຽວ ແບບລູກເດ້ໃຫ້ເອົາກໍລາວບໍ່ໄດ້ເອົາ. ແບບເສຍຫຍ້າກໍກັບລູກແຫຼະ ເສຍຫຍ້າກໍເສຍຫຍ້າເອງ ແລ້ວກໍແບບກໍລູກພາມາ ມາຊົ່ວໂມງໜຶ່ງ 2 ຊົ່ວໂມງ ແບບວຽກເຂົາໄປຮັບຈ້າງ ເຂົາກໍໝົດມື້ແຫຼະ. ກໍເຮັດວຽກບໍ່ໄດ້ ຄືແບບນີ້ຢູ່ຜູ້ດຽວ ຢູ່ກັບຜົວກໍຄືກັນ ຄືຢູ່ຜູ້ດຽວນີ້ແຫຼະ ອາໄສແຕ່ເອື້ອຍຕາຍ. ເພິ່ນວ່າເພິ່ນນະບໍ່ຢາກຢູ່ນີ້ຊັ້ນບໍ່? ໂດຍ ຜົວເຈົ້ານະ. ໂດຍ. ບໍ່ຢາກມາຢູ່ນຳ ໂດຍ ພໍ່ເຖົ້າແມ່ເຖົ້ານີ້. ໂດຍ. ບໍ່ຢາກມາສ້າງຢູ່ພີ້. ໂດຍ. ຢາກເມືອຢູ່ບ້ານພຸ້ນ. ໂດຍ. ຢາກເມືອຢູ່ບ້ານແມ່ເຈົ້າຂອງພຸ້ນນະ. ໂດຍ. ແບບຢູ່ນີ້ກະບໍ່ໄດ້ເຮັດຫຍັງ ແບບວ່າແມ່ນຫຍັງກະເອື້ອຍໝົດເຮັດ ຄັນຢູ່ນີ້. ບໍ່ຢາກຢູ່. ໂດຍ ກະເອື້ອຍບໍ່ໄດ້ບັງຄັບແຫຼະ ຢູ່ນີ້ກະມາລາວປະກະບໍ່ໄດ້ປະ ບໍ່ໄດ້ພາເມືອເຮືອນລາວກະ ເອື້ອຍບໍ່ຢາກເມືອ ແບບຢູ່ນີ້ກະຜູ້ດຽວເອື້ອຍເຮັດ ແບບເອື້ອຍກະບໍ່ໄດ້ຮັບແຫຼະ ເຮັດຜູ້ດຽວ. ບອກ ແລະ ຖ້າວ່າເພິ່ນບໍ່ຢາກຢູ່ນີ້ ບໍ່ຢາກສ້າງຄອບສ້າງຄົວແລະ ໂດຍ. ແລະເປັນຫຍັງເພິ່ນເຖິງໄດ້ກັບມາເອົາເອື້ອຍອີກ? ກະຮູ້ທັງຮູ້ຢູ່ວ່າໃຈເພິ່ນນະບໍ່ຢາກຢູ່ນີ້ ບໍ່ຢາກເຮັດຢາກສ້າງຢູ່ນີ້ ຄືກັບມາເອົາກັນອີກຮອບໜຶ່ງ? ລາວກະ ບໍ່ໄດ້ລົມບໍ່ຊະ? ລົມແລ້ວ ລາວ ໃຈລາວຄິດວ່າເຮັດວຽກນຳກັນ ລາວເວົ້າ. ເອື້ອຍຢາກເປັນເຮືອນເປັນຊານກະຮັບ. ບໍ່ຮູ້ກະລາວ ໃຈລາວປ່ຽນອີກ. ກ່ອນຈະກັບມາເອົາກັນອີກຮອບສອງນີ້ກະ ເຈົ້າກໍຄຸຍກັນຢູ່ກັບຜົວນະ? ໂດຍ. ແລ້ວທັງພໍ່ນ້ອງໃຈດີນີ້ກໍວ່າ ກໍຢາກເຮັດຢາກສ້າງ. ໂດຍ ທັງພວກພໍ່ແມ່ເອື້ອຍນີ້ ທາງອ້າຍນ້ອງເຂົາລະ ຟັງນຳກັນ ມາຟັງນຳກັນ. ໂດຍ. ແລ້ວກໍເລີຍກັບມາຢູ່ນຳກັນອີກຮອບໜຶ່ງ. ໂດຍ. ບັດພໍຢູ່ແລ້ວ ແລ້ວມາປ່ຽນເຮັດນິໄສແບບຊີ້ອີກ. ໂດຍ. ບໍ່ຢາກສ້າງ ບໍ່ຢາກຊາ ບໍ່ຢາກເຮັດຊ່ອຍກັນນີ້. ໂດຍ. ບໍ່ ມັນເວົ້າບໍ່ແມ່ນຕັ້ງໃຈ ຂ້ອຍຢາກຢູ່ນີ້ ຂ້ອຍຢາກໜີເຮືອນຂ້ອຍ ຈັກມື້ໃດລະ ລາວເວົ້າ. ຢາກມີເຮືອນເຈົ້າຂອງ. ໂດຍ. ເຮັດຂ້ອຍບໍ່ໄດ້ເຮັດ ລາວເວົ້າ. ໃຫ້ເຫດຜົນສ່ຳນັ້ນ. ໂດຍ. ຄັນພາເຮັດສວນມັນກະເຮັດເສຍຫຍ້າກະ ເຈົ້າເຮັດເຮັດ ບໍ່ຢາກເຮັດກະຢ່າ. ບັດມັນຢູ່ປີໜຶ່ງ ບັດເງິນສົດນຳມັນ ບັດໄປເສຍຫຍ້າບໍ່ໄດ້ກ່ຽວກັບມັນ ມັນເວົ້າ ໃຜຢາກເຮັດເຮັດ. ບັດເວລາປູກມັນ ເສຍຫຍ້າ ເສຍຫຍ້າມັນ ບໍ່ໄດ້ກ່ຽວກັບມັນ ມັນເວົ້າ. ຜົວນຳບໍ່ຊ່ອຍ. ໂດຍ. ຢາກເຮັດ ເຈົ້າຢາກເຮັດກໍເຮັດໂລດ. ໂດຍ. ແຕ່ຂ້ອຍນີ້ບໍ່ໄປ. ໂດຍ. ບັດພໍຕົກລະດູເກັບກ່ຽວ ຖອນມັນໄປຂາຍ. ໂດຍ. ເງິນ ນຳມັນ ຢູ່ນຳຜົວ. ໂດຍ. ຢູ່ນຳເອື້ອຍແກ ແຕ່ປັນກັນ. ສ່ຳກັນ ແບ່ງກັນ. ໂດຍ ແບ່ງກັນ. ບັດຍາມເຮັດນີ້ເພິ່ນບໍ່ເຮັດຊ່ອຍ. ໂດຍ. ບັດຍາມໄດ້ເງິນລະແບ່ງກັນຄົນລະເຄິ່ງ. ໂດຍ. ຊີ້ບໍ່? ໂດຍ. ແບບນີ້ ຊ່າງເປັນແທ້ເດ້ພີ່ນ້ອງ. ເວົ້າ ວ່ານີ້ກໍມັນບໍ່ໄດ້ປະແຫຼະ ຢູ່ນີ້ລະຢູ່ ມັນເວົ້າແບບວ່າຢູ່ເອື້ອຍບໍ່ມີຄວາມສຸກ ຄັນມັນຢູ່ນຳ ຢູ່ ຊິເວົ້າງ່າຍໆ ຖ້າວ່າເພິ່ນຢູ່ນີ້ ຢູ່ໄດ້ແຕ່ບໍ່ເຮັດວຽກ. ໂດຍ ແລ້ວ ບໍ່ເຮັດວຽກຊ່ອຍເຈົ້າຊີ້ບໍ? ໂດຍ ກິນແລ້ວນອນ ກິນແລ້ວນອນ ຟັງເພງຢູ່. ກິນແລ້ວນອນ ກິນແລ້ວນອນ. ໂດຍ. ວຽກບໍ່ໄດ້ຊ່ອຍ ບໍ່ໄດ້ເຮັດຫຍັງເລີຍ ແຕ່ລະມື້ມັນຢູ່ນີ້ບໍ່ໄດ້ອອກປ່າເລີຍ ບໍ່ໄດ້ເຮັດ. ໂອ້ຍ ອັນນີ້ບໍ່ຕູນບໍ່ຖຽງເລີຍພີ່ນ້ອງເດີ. ໝົດ ເສຍຫຍ້ານັ້ນກະ ແມ່ນຄວາມເອື້ອຍລາວເວົ້າ ພາລູກແຫຼະເຮັດ ລູກກະເຮັດວຽກເອງກະຄືວ່າແຫຼະ ກັບລູກ ໄດ້ໜ້ອຍດຽວກະລູກພາມາແດດ. ນີ້ກະເອື້ອຍ ໂອ້ ກາງຄືນໄຫ້ຕະຫຼອດ ຢູ່ຜູ້ດຽວກະໄດ້ຜົວຊ້ຳບໍ່ໄດ້ ແບບນີ້ກະ ອາໄສໃຜເພິ່ງບໍ່ໄດ້. ໂດຍ ແບບເອື້ອຍໄປຮັບຈ້າງເຂົ້າໄປເສຍຫຍ້າກະບໍ່ມີໃຜເອົາລູກ ບັດເອົາລູກບໍ່ມີເຂົ້າກິນ ບໍ່ມີນ້ຳກິນ ບັດຜົວບໍ່ໄປຫາ ບັດຢູ່ຜູ້ດຽວນີ້ກະຄືກັນ ແບບຢູ່ກັບຜົວກະຄືກັນນັ້ນແຫຼະ ຢູ່ຜູ້ດຽວນີ້ກະຢູ່ຜູ້ດຽວຫັ້ນແຫຼະ. ຊິເວົ້າງ່າຍໆ ມີຜົວກະຊ່ຳບໍ່ມີ. ໂດຍ. ວຽກກະຍັງໄດ້ເຮັດຜູ້ດຽວຢູ່. ໂດຍ ຜົວກະກິນນອນ ກິນນອນອີກ ອັນນີ້ໄດ້ເຂົ້າກິນກະ ນ້ອງອາຈານລາວມາມື້ນັ້ນ ຄັນບໍ່ໄດ້ເຂົ້າຊ່ອຍກະບໍ່ມີເຂົ້າກິນເລີຍ. ນີ້ຢູ່ຜູ້ດຽວເອື້ອຍແຮງກະໄດ້ ກະຄືເກົ່າຫັ້ນແຫຼະ. ຊ່າງເປັນ ຄັນໄປເສຍຫຍ້າເຂົ້າ ໄປຮັບຈ້າງເຂົ້າກະບໍ່ມີໃຜເອົາລູກ ຄັນເອົາລູກກະບໍ່ມີເຂົ້າກິນ. ແບບນີ້ແຫຼະ ເຮັດວຽກ ໃຫ້ຜົວໄປນີ້ບໍ່ໄປ. ໂດຍ ຄັນເຮັດວຽກກາງຄືນໄດ້ ກາງຢູ່ເຮືອນເອງກະໄດ້ ຕັກນ້ຳໃນໜຶ້ງເຂົ້າເຮັດກິນໄດ້. ຄັນເຮືອນເອງ ແບບນີ້ ແບບໄປຮັບຈອກຮັບຈ້າງເຂົ້າກະໝົດມື້ແຫຼະ ເພິ່ນ ພາເນາະ ພາລູກກະບໍ່ໄດ້ແຫຼະ ເຮັດວຽກເຂົ້າແບບນີ້ແຫຼະ. ມັນຫຼາຍກໍລະນີຫຼາຍຢ່າງນະ ຟັງເວົ້ານີ້ເນາະ. ຕັ້ງແຕ່ມາຢູ່ນຳກັນອີກຮອບສອງນີ້ ເຮັດວຽກນີ້ເພິ່ນບໍ່ຄ່ອຍ ເພິ່ນບໍ່ເຮັດນຳເລີຍ ບໍ່ຊ່ອຍນຳ. ໂດຍ. ສ່ວນຫຼາຍນີ້ມີແຕ່ເຈົ້າ. ແມ່ນນີ້ແຫຼະພີ່ນ້ອງເອີຍ ອັນນີ້ຕາມທີ່ບ່າວຕູນເຫັນມານະ ກະຄືມື້ນັ້ນແຫຼະ ທີ່ທາງບ່າວຕູນເຂົ້າມາຫາ ແລະ ເຫັນທາງເອື້ອຍເພິ່ນຂົນດິນຢູ່ ບ່າວຕູນກະໄດ້ຖາມວ່າໄປໃສ ເພາະວ່າບໍ່ເຫັນຫັ້ນນະພີ່ນ້ອງ ແລ້ວເພາະວ່ານອນຢູ່ເຮືອນວ່າຊັ້ນ ຟັງໝໍລຳມື້ນັ້ນ ແລ້ວກະບໍ່ມີແຕ່ຫັ້ນເດ້ ບາງເທື່ອນັ້ນພີ່ນ້ອງເອີຍ ບ່າວຕູນກະເຫັນ ບາງເທື່ອບ່າວຕູນກະບໍ່ໄດ້ຖ່າຍຄລິບຈັ່ງຊີ້ນະ ບາງເທື່ອກະບໍ່ໄດ້ຖ່າຍຄລິບຖ່າຍຫຍັງ ແລ້ວກະຄືເວົ້າງ່າຍໆກະແບບ ຄືລາວເວົ້າຫັ້ນແຫຼະ ບໍ່ຄ່ອຍເຮັດວຽກຈັ່ງຊີ້ນະ. ລູກກະແທບຊິບໍ່ໄດ້ເອົາຊ້ຳປະຈັກ. ຊິວ່າຈັ່ງໃດເນາະພີ່ນ້ອງ ແລະບັດນີ້ແຫຼະ ທາງເຈົ້ານັ້ນ ພູດຄຸຍກັນເມື່ອຄືນນີ້ນະ ແມ່ນຕັດສິນໃຈລະ. ໂດຍ. ເຮັດຈັ່ງໃດກະບໍ່ເອົາລະ. ໂດຍ. ແບບລາວກະຍັງຢາກໄດ້ຢູ່ ແຕ່ຢາກໄດ້ ແຕ່ເອື້ອຍທຸກຫຼາຍ ເອື້ອຍຕັດຂາດເລີຍ ບໍ່ເອົາ. ຜູ້ຜົວນັ້ນຍັງຢາກໄດ້ເຈົ້າຢູ່? ໂດຍ. ລາວວ່າປະແລ້ວ 10 ປີກະປະແລ້ວແຫຼະ ຄັນປະ ປະອີ່ຫຼີເດ້ ລາວເວົ້າໃສ່ເອື້ອຍ ລາວຍັງ ເອື້ອຍປົບ ລາວກະ ເອື້ອຍວ່າບໍ່ ຢ່າ ຢ່າເລີຍ ບໍ່ມັກອີກ ຂ້ອຍຫຼາບ ເວົ້າໃສ່ມັນ ຂ້ອຍຫຼາບຂ້ອຍຈື່ແຫຼະ. ໂດຍ. ບໍ່ເອົາອີກແລ້ວ ຕັດຂາດລະບາດນີ້. ໂດຍ. ມັນຢູ່ໄປກະບໍ່ມີຄວາມສຸກເລີຍເນາະ. ປ່ຽນແປງ ຂ້ອຍຄິດປ່ຽນແປງ ມື້ແລງເອົາອີກ. ຄົນດຽວນີ້ມັນບໍ່ໄດ້ປ່ຽນແປງງ່າຍດອກ. ຄົນດຽວນີ້ມັນບໍ່ໄດ້ປ່ຽນດອກ ຄັນປ່ຽນ ປ່ຽນແລ້ວ. ຄັນປ່ຽນ ປ່ຽນແຕ່ດົນແລ້ວ. ໂດຍ. ເມື່ອຍອດແລ້ວ ບໍ່ແມ່ນເທື່ອດຽວນີ້ ຫຼາຍເທື່ອແລ້ວ. ບໍ່ມີຄວາມສຸກກັນຢູ່ນຳລາວ. ຊ່າງເປັນແທ້ເດ້ພີ່ນ້ອງ. ບັດນີ້ເຈົ້າໝັ້ນໃຈຄັກເດ້ບໍ່ບັດນີ້ນະ? ໂດຍ. ຄັນລາວມາ ຄັນລາວມາກາງຄືນລະບໍ່ໃຫ້ມາ ສັນຍາແລ້ວວານນີ້ກັບພໍ່ແມ່. ກະມາເຮັດບໍ່ດີບໍ່ໄດ້ ບໍ່ຈົບບໍ່ງາມຢູ່ໃນເຮືອນໃນຊານນີ້ ແຈ້ງຕຳຫຼວດຈັບເລີຍຊິບໍ່? ໂດຍ. ໃຫ້ເພິ່ນມາຜູກຈັບເອົາເລີຍ. ໂດຍ. ອ້າຍລາວເວົ້າແລ້ວ ສັນຍາແລ້ວ ຄັນລາວເຮັດບໍ່ດີກະແຈ້ງຕຳຫຼວດມາຈັບເລີຍລາວ. ຄັນລາວມາກາງເວັນກໍເວົ້າດີກໍຕາມລາວ ແຕ່ບໍ່ໄກເດ້ເອື້ອຍນີ້ ຕາມລາວ ລາວໃຫ້ເງິນ ໃຫ້ກໍລູກເງິນ 10 20 ພັນຕາມລາວ ແບບລາວຄິດຮອດລູກເດ້ ມາກາງເວັນ ກາງຄືນບໍ່ໃຫ້ມາແລ້ວ ບໍ່ແມ່ນສາວເດ້. ປະໄປແລ້ວ. ໂດຍ ປະແລ້ວ. ຄັນຜູ້ສາວໃຄມາກາງຄືນ ເມຍຕົວເອງບໍ່ໄດ້ມາເດ້ກາງຄືນເດ້ ມາແລ້ວຜິດເດ້. ບັດນີ້ຊິໄດ້ລ້ຽງລູກຜູ້ດຽວເດ້ນີ້. ໂດຍ ລ້ຽງລູກຜູ້ດຽວ. ໂອ້ຍ ພີ່ນ້ອງເອີຍ ໃຈດີເອີຍ ກາງຄືນ ມານີ້ລູກຫຼ້າ. ຄິດກາງຄືນນະ ເອື້ອຍໄຫ້ຕະຫຼອດ ນ້ຳຕາໄຫຼຕະຫຼອດ ໄດ້ຜົວກໍຊ່ຳບໍ່ໄດ້ ນີ້ກໍຢູ່ຜູ້ດຽວກໍຄິດ ກໍຍາກຄືກັນແຫຼະ ບໍ່ໄດ້ຜົວກໍຍາກ ໄດ້ຜົວກໍຍາກ ຍາກແລ້ວບໍ່ມີໃຜເອົາລູກ ຄັນທຸກກໍຢ່າ ແບບມີຄົນເອົາລູກ ມີຜົວກໍແບບສ້າງຄອບຄົວກໍໄດ້ກິນຢູ່ເຂົາ ບໍ່ວ່າດອກຫາງເມຍ. ແລ້ວ ເອົາມານັ່ງຄຽງຂ້າງແມ່ເຈົ້າພີ້ລູກຫຼ້າ. ມານັ່ງຄຽງຂ້າງແມ່ເຈົ້າພີ້ ມາຈັກໜ່ອຍມາ. ໂອເຄ ສຳບາຍດີປ້າລຸງແດ່. ສຳບາຍດີ ສຳບາຍດີ. ໂພດແຫຼະອັນນີ້ພີ່ນ້ອງເອີຍເນາະ ຊິວ່າຈັ່ງໃດ. ເຫຼືອແຕ່ນ້ອງເຈົ້າກັບແມ່ເຈົ້າແລ້ວບາດນີ້. ໂດຍ. ບໍ່ລະ ເປັນແນວໃດຄວາມຮູ້ສຶກນາງ ຫຼັງຈາກທີ່ພໍ່ບໍ່ຢູ່? ດີໃຈ. ຮະ? ດີໃຈ. ພໍ່ບໍ່ຢູ່ແລ້ວເປັນແນວໃດ? ຄິດຮອດ? ດີໃຈ. ບໍ່ນາງ ດີໃຈພໍ່ບໍ່ຢູ່? ອ້າວ ຖ້າຢູ່ກໍຄືເກົ່າ ຖ້າຢູ່ແຕ່ໜໍ່ໄມ້ຢຽບໝົດ ອີ່ຫຍັງກໍຢຽບ ຖ້າຢູ່ຄືເກົ່າເດ້ ເຮັດອີ່ຫຍັງກໍບໍ່ໄດ້ເຮັດ ສ່ວນມາກກໍບໍ່ໄດ້ເຮັດ ນອນ ນອນກິນ ນອນກິນ. ຄືເວົ້າງ່າຍໆກໍວຽກບໍ່ໄດ້ຊ່ອຍແມ່ເຈົ້າເລີຍ. ໂດຍ ຖ້າແມ່ໄປ ແມ່ກໍໄປຫາໜໍ່ໄມ້ກໍຢຽບ ຢຽບເອົາໜໍ່ໄມ້ເຈົ້າໄປຫາພຸ້ນ. ໂດຍ. ເຈົ້າໄປຫາໜໍ່ໄມ້ມາແກງນີ້ ໂດຍ ມາກິນແລງນີ້. ມື້ວານນີ້ ມື້ນັ້ນ ມື້ວັນທີຫຍັງນະ? ວັນທີໃດລະ? ມື້ວັນຫຍັງ ຂ້ອຍລືມແລ້ວ. ສອງມື້ແລ້ວ. ສອງມື້ເນາະ. ເພິ່ນນັ້ນ ເຈົ້ານະໄປຫາໜໍ່ໄມ້ມາແກງ ຫາມາໄວ້ເຮັດກັບເຂົ້າກັບນ້ຳນີ້. ໂດຍ ແມ່ເຂົາວ່າຊິປອກແລ້ວຢຽບ. ແມ່ເຈົ້າວ່າຊິປອກໜໍ່ໄມ້ແກງ. ໂດຍ ແລ້ວຢຽບ ແລ້ວຢຽບໜໍ່ໄມ້ຫັ້ນ. ໂດຍ. ຢຽບເຮັດຫຍັງ ເພິ່ນບໍ່ກິນຊັ້ນບໍ່? ດຽວລາວໃຫ້ແມ່ເຂົາໄປຕັກ. ຮະ? ລາວກິນ ແນ່ ຊິຢຽບເຮັດຫຍັງຊະ? ຢຽບ ບໍ່ຮູ້ຄືກັນ. ຄືໃຈລາວຫັ້ນແຫຼະ. ໂອ້ ເນາະ ລາວໜຶ່ງ ໃຈລາວຢາກຫາຍເລີຍ ລາວຢຽບ. ລາວອັນນັ້ນ ລາວອັນນັ້ນໃສ່ເຂົ້າບັກຫຼາຍໆ ແມ່ນບໍ່? ໄປເຮັດຫຍັງລູກ? ເຂົ້າອັນນັ້ນນະ ໃສ່ຊອງ ຊອງອັນ ຊອງຄຸປຸ້ນເຂົ້ານະ. ໝ້າເຂົ້າ ໜຶ້ງໝ້າເຂົ້າບໍ່? ໜຶ້ງເຂົ້າ. ບໍ່ ບໍ່ໄດ້ໜຶ້ງ. ໝ້າເຂົ້າ ມັນບໍ່ຮູ້. ໝ້າເຂົ້າ. ໂດຍ ແລະອັນນັ້ນແບບມັນໃສ່ນ້ຳ ແລະໃສ່ເຂົ້າ ຢູ່ຄຸແດງບັກຫຼາຍໆ ເຕັມນະ ສອງຄຸ ແລະຊາວລາ ແມ່ຊາວລານີ້ໄປເອົານະ. ບັກຫຼາຍໂພດເດ້ ລາວໜຶ້ງນະ ອັນນັ້ນຍັງບໍ່ທັນໜຶ້ງ ແລະຍັງໜຶ້ງຄຸ ແລະແມ່ເຖົ້າອີກໄປເອົາ. ຊິເວົ້າງ່າຍໆນີ້ ຄືພໍ່ເຈົ້ານີ້ໝ້າເຂົ້າ ແຕ່ວ່າໝ້າຫຼາຍ ແມ່ນບໍ່? ໝ້າຫຼາຍຈົນເຕັມຄຸ. ໂດຍ. ໂດຍ ເຕັມ ໆ ທັງໆທີ່ກິນນີ້ ແຕ່ເຂົ້າຍັງຫຼາຍຢູ່. ແຕ່ວ່າກິນນີ້ມີແຄ່ ສອງຄົນ ສອງຄົນ ສາມຄົນກັບນ້ອງນີ້. ໂດຍ ແຕ່ວ່າໝ້ານັ້ນໝ້າຫຼາຍເກີນເຕັມຄຸ. ໂດຍ. ແລ້ວບັດນີ້ແຫຼະ ແລ້ວນັ້ນລາວຄຽດອີ່ຫຍັງຂ້ອຍກໍບໍ່ຮູ້ຄືກັນ. ເຮັດໃສ່ນະ ພັງເວົ້ານີ້ເນາະ. ແບບລາວເຮັດໃສ່. ນັ່ງລົງລູກຫຼານ ນັ່ງລົງ. ນັ່ງລົງຕຸກູ. ແລ້ວບັດນີ້ແຫຼະ ບັດຊິເອົາໄປໜຶ້ງນະ ມັນຫຼາຍເກີນ ແລ້ວແບ່ງກັນບັດນີ້. ນີ້ແມ່ເຖົ້າເປີດເບິ່ງຢູ່ໃນຄຸ ອັນຄັນແມ່ເຖົ້າບໍ່ໄດ້ເປີດກໍເນົ່າ ເນົ່າປະຊື່ແຫຼະ. ບໍ່? ໂດຍ. ຕາຍ. ເລີກໄປແລ້ວປະ. ຢາກກິນຈີບໍ່? ເອົາໄມ້ມາ ຂໍໄມ້ແດ່ ນັ່ງລົມກັບອີ່ຫຼ້າກໍໄດ້ ຈັກເປັນຈັ່ງໃດບາດນີ້ພີ່ນ້ອງເອີຍ. ລູກ ຊັ້ນກໍເຮັດວຽກຢູ່ຫຼາຍໆ ແບບນີ້ກໍຍາກ. ພີ້ກໍໄດ້ ມາພີ້ກໍໄດ້. ໃຫ້ມາກິນພີ້ແຫຼະ. ເອົານັ່ງ ເອົາ. ພໍດີຕັ້ງບັກຫຳເພິ່ນໄດ້ກິນຈິວ່າຊັ້ນພີ່ນ້ອງ. ເນາະ ຊ່າງເປັນແທ້ເດ ໃຈດີເອີຍ. ມັນໂດດເນາະ ຈັກຊິວ່າຈັ່ງໃດພີ່ນ້ອງ ອະທິບາຍໃຫ້ຟັງບໍ່ຖືກ. ຄືທາງຟັງລາວເວົ້ານີ້ ຄືທາງຜົວນີ້ກໍແບບງ່າຍໆ ກໍທາງຜູ້ເມຍບອກໃຫ້ມາເຂົ້ານີ້ເດີ ຊິໜຶ້ງຍາມແລງອີ່ຫຍັງປະມານນີ້ນະພີ່ນ້ອງ ແຕ່ວ່າມານຳມາ ບໍ່ໄດ້ບອກ ບໍ່ໄດ້ບອກ ແຕ່ເຂົ້າມັນຫຼາຍຢູ່ເດ້ ຢູ່ຕິບເຂົ້າເດ້. ເພາະມັນໜຶ້ງຫຼາຍແລ້ວ ບໍ່ຮູ້ຄືລາວ ລາວຢາກອັນນັ້ນນະ ລາວຢາກເຮັດຕາມລາວນະ ເຂົ້ານະ ຢາກເຮັດຕາມໃຈ. ເອີ ຢາກເຮັດໃສ່ ຢາກເຮັດໃສ່ນະ. ເພື່ອຫຍັງນະເນາະ? ຂ້ອຍກໍບໍ່ຮູ້ກັນ ບໍ່ພໍໃຈກັນເລື່ອງໃດ? ເຊື່ອນ້ອງຂ້ອຍນະ ລາວຢາກເອົາໄປຖິ້ມ ແລະນ້ອງລ້ຽງປົນ ແຕ່ລາວ ນ້ອງລ້ຽງປົນ ແລະລາວປົນອີກ ແຕ່ນ້ອງລ້ຽງນະ ນ້ອງລ້ຽງວ່າຊິຮ້າຍລາວນະ ນ້ອງລ້ຽງປົນ ແລ້ວເອົາໃຫ້ແມ່ຂ້ອຍ. ເສື້ອນ້ອງເຈົ້ານີ້? ໂດຍ ລາວຊິຖິ້ມ ເສື້ອລູກໄປຖິ້ມ. ໂດຍ. ແລ້ວບັດນີ້ນ້ອງລ້ຽງເຫັນ ແລ້ວນ້ອງລ້ຽງດຶງໄວ້. ໂດຍ. ແລ້ວບັດນີ້ພໍ່ເຈົ້ານີ້ໄປຍາດນຳນ້ອງລ້ຽງອີກ ແລ້ວໄດ້ຖິ້ມບໍ່ບັດນີ້? ບໍ່ໄດ້ຖິ້ມ ນ້ອງລ້ຽງເອົາ ນ້ອງລ້ຽງດຶງໄວ້ກ່ອນ. ໂດຍ. ວ່າຊິເຜົາຮອດເສື້ອລູກຖິ້ມບາດນີ້ ຊ່າງເປັນແທ້. ເຈົ້າໄປຢູ່ໃສນະຕອນນັ້ນ? ຂ້ອຍຢູ່ເຮືອນຄືກັນ. ແລະນ້ອງລ້ຽງນະເຫັນລາວນັ້ນ ມຸ້ງນະລາວເຮັດຂາດໝົດ. ມຸ້ງຊື່ໃໝ່ນັ້ນໃດ? ໂດຍ ນີ້ມຸ້ງຕົວນີ້ນະ. ບໍ່ວ່າລະ ລາວນັ້ນ ມັນອັນນັ້ນ ເຮັດຂາດໝົດ. ນີ້ຖົງນີ້ເອົາໄວ້ຢູ່ນີ້ ນະ ເຫັນບໍ່ ເຮັດຂາດ. ຖົງ ກໍຖົງໃສ່ເສື້ອຜ້າ. ໂດຍ. ຈົນດຽວນີ້ບໍ່ໄດ້ໃສ່ຫຍັງ ເຫັນບໍ່ ຍັງໃໝ່ຢູ່ເດ້ ລາວເຮັດຂາດນະ. ເອີ ຫາກະຊື້ນີ້ ສີກຖົງ ສີກໄຖ່ ສີກມຸ້ງ ມຸ້ງນະຂາດຮຽບຮ້ອຍ. ມຸ້ງຍັງ ມຸ້ງລາວນັ້ນ ລາວເຮັດຂາດນັ້ນ ລາວເຮັດແບບນີ້ມຸ້ງນະ ອັນນັ້ນນະ ຕີ ຫູມັນຂາດບໍ່? ໂດຍ. ຊ່າງເປັນແທ້ເດພີ່ນ້ອງເອີຍເນາະ. ຍັງດີຢູ່ເນາະ ອັນບໍ່ທຸບຫຼອດໄຟແສງສະຫວ່າງນີ້. ໂດຍ. ໂອ້ ຖ້າທຸບນັ້ນຕາຍ ບໍ່ໄດ້ໃຊ້ຫຍັງ ເນາະ ມັນກໍບໍ່ເຫັນຮຸ່ງແຫຼະ. ຄຸຫຍັງມັນຖິ້ມໝົດ ຂ້ອຍເຫັນຢູ່ບ່ອນນີ້ລາວຖິ້ມ ໂຍນຖິ້ມລົງເດີ່ນນີ້. ບ່ອນນີ້ຂ້ອຍກໍເຫັນຄືກັນ. ໂອ້ ຮ້າຍອັນ ເພິ່ນຮ້າຍອັນໃດ ໂຍນຄຸໂຍນຫຍັງຖິ້ມລົງຂ້າງລ່າງພຸ້ນ. ຖິ້ມ. ຊ່າງເປັນເນາະ. ເປັນຕາດູໂຕນໄດ້ຢູ່ພີ່ນ້ອງເອີຍ ທັງແມ່ລາວນີ້ກໍໄດ້. ບັດນີ້ແມ່ເຈົ້ານອນກັບນ້ອງບັດນີ້ ຢູ່ເຮືອນ? ຂ້ອຍຊິນອນນຳ. ເຈົ້ານອນນຳແມ່? ໂດຍ. ນອນເປັນໝູ່ແມ່ເດີຫຼະເດີ. ໂດຍ. ເອີ ນອນເປັນໝູ່ແມ່ນະ ຢູ່ນຳກັນສາມຄົນນັ້ນນະ ເພາະວ່າມີຫຍັງກໍຊິໄດ້ເບິ່ງແຍງນຳກັນຫັ້ນນະພີ່ນ້ອງ. ຖືວ່າພຶດຕິກຳໃນການກະທຳລາວນີ້ກໍບໍ່ທຳມະດາເດ້ສາພີ່ນ້ອງເອີຍເນາະ. ຖືວ່າທາງບໍ່ຕູນກໍອັນ ບໍ່ໄດ້ຢູ່ນຳຫັ້ນນະພີ່ນ້ອງເນາະ ກໍຖືວ່າເຕີບໜຶ່ງແຫຼະວ່າຊັ້ນຊະ ໃນການທີ່ເພິ່ນເຮັດໃສ່ລູກໃສ່ເມຍນັ້ນນະ ແລະໃສ່ລູກຈັ່ງຊີ້. ລູກສາວຈົນເວົ້າໃຈດີວ່າດີໃຈທີ່ພໍ່ບໍ່ຢູ່ນຳວ່າຊັ້ນ. ຖ້າເຂົາບໍ່ໄດ້ຂີ້ຄ້ານເຮັດວຽກອີ່ຫຍັງ ບໍ່ໄດ້ຖິ້ມອີ່ຫຍັງກໍບໍ່ເປັນຫຍັງ. ອັນນີ້ອີ່ຫຍັງກໍຖິ້ມ ອີ່ຫຍັງກໍຖິ້ມ ອີ່ຫຍັງກໍປະ ປະໝົດ ແລະດ່າກັນ ດ່າກັນ ຮ້າຍກັນກັບແມ່ເຈົ້ານະ. ໂດຍ. ແຕ່ລະມື້ຫັ້ນໃດ໋. ບາງເທື່ອກໍດ່າ ບາງເທື່ອກໍບໍ່. ເອີ ຫຼາຍເທື່ອນະ ດ່ານະ. ເຫັນແມ່ເຈົ້າເວົ້າສູ່ຟັງວ່າແຕ່ລະຄືນນອນໄຫ້ຢູ່ວ່າຊັ້ນ. ເອີ ມັນອາດຈະແມ່ນນັ້ນແຫຼະພີ່ນ້ອງ ຄຳບໍ່ຊັ້ນນີ້ ມັນເວົ້າບໍ່ໄດ້ຄົນເຮົານະ. ຖ້າວ່າຊິປັ້ນນ້ຳໃຫ້ເປັນໂຕນັ້ນນະ ມັນກໍຊິມີຄືລາວເວົ້າຫັ້ນແຫຼະ ເພາະວ່າຢ້ານບໍ່ເຂົ້າໃຈກັນອີ່ຫຍັງປະມານນີ້ນະ. ຄືທາງອີ່ຫຼ້າເພິ່ນກໍຍັງເວົ້າໄດ໋ ວຽກເພິ່ນບໍ່ເຮັດວ່າຊັ້ນ ມີແຕ່ກິນແລ້ວກໍນອນ ກິນແລ້ວກໍນອນ ມີແຕ່ຟັງເພງແລ້ວເອົາຕູ້ໃສ່ກະຫູ. ເຫັນບໍ່ ມື້ນັ້ນລາວເປີດເພງ ເຫັນບໍ່? ແມ່ນບໍ່? ແມ່ນ. ມ່ນ ເຫັນບໍ່ ນະບ່າວວ່າໃຜເປີດເພງນະ ບ່ອນນັ້ນນະ ລາວເປີດນະ ຂ້ອຍໃຫ້ລາວປິດ ລາວກໍບໍ່ປິດ ໂອ້ຍ ລາວແຮງ ລາວເຮັດຂ້ອຍ ໂອ້ ລາວເປີດເພງ ລາວມີແຕ່ນອນ ນອນເປີດເພງ ຟັງເພງ ໂອ້ ມ່ວນເສີຍ ມ່ວນເສີຍ ມີແຕ່ນອນຟັງເພງຊື່ໆ ໂອ້ ບໍ່ແມ່ນລາວຈະຕັ້ງຢ່າງອື່ນນີ້ ລາວຄິດໄດ້ ໄດ້ກໍດີ ມີກໍຢ່າ ລາວຄິດ ເວົ້າ ໃຊ້ຟັງເພງ ບໍ່ແມ່ນລາວຈິງຕັ້ງຢູ່ນີ້ ຈິດໃຈເພິ່ນບໍ່ຢາກຢູ່ນີ້ແຫຼະນະ ຟັງເວົ້ານີ້ເນາະ ບໍ່ຢາກທຳມາຫາກິນ ບໍ່ຢາກເຮັດຫັ້ນເຮັດນີ້ ບໍ່ຢາກປັກຫຼັກປັກຖານຢູ່ນີ້ນະ ມີແຕ່ຢາກນອນ ຢາກນອນຟັງເພງ ມີແຕ່ເຂົ້າໃຫ້ເຂົາອອກ ອີ່ຫຍັງກໍໃຫ້ເຂົາອອກ ບໍ່ໄດ້ເຮັດຫຍັງ ມີແຕ່ກິນກັບກິນ ເບິດເທົ່ານັ້ນ ຖ້າຢາກກິນກໍສັ່ງແມ່ຂ້ອຍ ແລະແມ່ຂ້ອຍວ່າ ໄປເອົາໃຫ້ລາວແດ່ ໂອ້ຍ ຂ້ອຍກໍວ່າແບບນັ້ນ ເຂົາວ່າ ໃຫ້ເຂົາໄປເອົາເອງແດ່ ໂຕນີ້ໄປເອົາເລີຍໃຫ້ເຂົານະ ເຂົາວ່າ ນັ້ນຊິແມ່ຂ້ອຍນະ ເພາະບາງເທື່ອຂ້ອຍກໍເອົາໃຫ້ຢູ່ ດຸໂພດເນາະ ພີ່ນ້ອງເອີຍ ວ່າແນວໃດ ເອົ້າ ກໍຖືວ່າອັນນັ້ນແຫຼະພີ່ນ້ອງເອີຍ ກໍຖືວ່າໄດ້ເດັດຂາດແຫຼະເນາະ ໃນການປະກັນໃນຄັ້ງນີ້ ຖາມວ່າດີບໍ່ໃນການປະຢ່າຮ້າງ ມັນກໍບໍ່ດີດອກພີ່ນ້ອງເອີຍ ແຕ່ກໍເຮັດໃດໆ ມັນກໍມີກັນທຸກຄົນວ່າຊັ້ນຊະ ມັນກໍມີທີ່ມາທີ່ໄປຂອງມັນເນາະ ໃນການທີ່ຈະຢ່າຮ້າງກັນ ຫຼືວ່າປະຮ້າງກັນນີ້ ພໍ່ແມ່ພີ່ນ້ອງ FC ເພິ່ນກໍຈະຮູ້ດີເນາະ ມັນເປັນແບບໃດ ບາງເທື່ອມັນເໜືອອົດເໜືອທົນ ມັນບໍ່ໄຫວແລ້ວກໍ ມັນກໍຈຳເປັນຕ້ອງໄດ້ແຍກທາງກັນຫັ້ນນະພີ່ນ້ອງ ຫຼືຄິດຊະວ່າບຸນເຮົາມີນຳກັນສ່ຳນັ້ນ ແລ້ວກໍໄດ້ປະຢ່າຮ້າງກັນ ເມຍລາວສີ່ຄົນ ຂ້ອຍຄິດວ່າສາມຄົນ ແລະໄດ້ຍິນແຕ່ນ້າສາວວ່າສີ່ຄົນ ເນາະ ຂ້ອຍຄິດວ່າສາມຄົນ ສາມຄົນ ສີ່ຄົນພຸ້ນເມຍລາວ ທີ່ເພິ່ນເອົາໃໝ່ຫັ້ນໃດ໋ ໂດຍ ຄັກແນ່ເດ ເອົ້າ ຈັ່ງໃດກໍສູ້ໆ ເບິ່ງແຍງກັນເດີຫຼ້າເດີ ຢູ່ກັບແມ່ນັ້ນແຫຼະ ນ້ອງນັ້ນແຫຼະ ເບິ່ງຊ່ອຍກັນ ມີຫຍັງກໍຊ່ອຍແມ່ນັ້ນແຫຼະ ເຈົ້າກໍໄດ້ ຍາມວັນພັກວັນຜ່ອນກໍລາງເທື່ອໄປຫັ້ນໄປນີ້ ເຈົ້າບໍ່ເຮັດຊ່ອຍກໍເອົານ້ອງ ໃຫ້ແມ່ເຮັດກໍໄດ້ ກັບນ້ອງນອນກໍເຮັດຊ່ອຍກັນ ຊ່ອຍແມ່ ໄດ້ ພໍ່ກໍບໍ່ຢູ່ແລ້ວ ປະຮ້າງກັນແລ້ວ ເຖິງຢູ່ກໍເພິ່ນບໍ່ໄດ້ຊ່ອຍວຽກຊ່ອຍງານວ່າຊັ້ນ ມີແຕ່ນອນ ສັ່ງເອົາ ຢາກກິນຫຍັງ ຢາກກິນນ້ຳກໍສັ່ງເອົານະ ຢາກກິນນ້ຳກໍສັ່ງເອົາມາໃຫ້ ຢາກກິນເຂົ້າກໍສັ່ງຫາມາໃຫ້ກິນ ແມ່ຂ້ອຍວ່າໄປເອົາໃຫ້ລາວນະ ອຸ້ຍ ກໍເອົາຫຼາຍເທື່ອແລ້ວນະ ເອົາ ພີ່ນ້ອງເອີຍເນາະ ຊິວ່າຈັ່ງໃດ ໃນການທີ່ຈະ ນີ້ແຫຼະ ເວົ້າເຖິງເນາະ ພູດຄຸຍທັງເລື່ອງງົບເລື່ອງຊານນີ້ແຫຼະ ກໍຍາມໃດບໍ່ຕູນເອີຍ ວ່າຊັ້ນ ຊິໄດ້ເຫັນໂຄງຮ່າງ ຫຼືວ່າໄດ້ຕັ້ງຍໍ ຍົກຍໍຂຶ້ນວ່າຊັ້ນ ກໍຄືທາງບໍ່ຕູນກໍໄດ້ແຈ້ງໄປໄດ້ຫຼາຍລອບຫັ້ນແຫຼະພີ່ນ້ອງເອີຍ ບໍ່ຕູນກໍບໍ່ຈັກຄວາມຊິເຮັດ ເພາະວ່າເງິນມັນມີບໍ່ພຽງພໍໃນທີ່ເຮົາຈະຊື້ຊຸດເຄື່ອງເຮືອນຫັ້ນ ເພາະວ່າໄມ້ມັນແພງ ລາຄາມັນກໍຂຶ້ນອີກແດ່ ມັນບໍ່ຄືເຮົາສັ່ງລອບກ່ອນໆຫັ້ນນະພີ່ນ້ອງ ແລ້ວກໍທາງບໍ່ຕູນກໍບໍ່ຮູ້ວ່າມັນຂຶ້ນສ່ຳໃດ ເພາະວ່າເຮົາຢາກໄປຖາມ ຢາກໄປພູດຄຸຍ ແລ້ວກໍມັນກໍຍັງ ງົບເຮົາມັນຍັງບໍ່ພໍຫັ້ນແຫຼະພີ່ນ້ອງ ກໍຄືວ່າມັນຍັງເດັກນ້ອຍ ຫຼືວ່າພໍແລ້ວ ໄປຖາມເລີຍພີ່ນ້ອງເອີຍ ຖາມແລ້ວກໍສັ່ງ ເຮົາຖາມແລ້ວເຮົາຮູ້ລາຄາເລີຍວ່າ ຊຸດນີ້ມັນເບິດຈັກລ້ານ ຈັກລ້ານ 25 ລ້ານບໍ່ ຫຼືວ່າເທົ່າໃດ ເຮົາຮູ້ແລ້ວ ມາເບິ່ງເງິນລວບລວມກັນເບິດລະ ມັນພໍຊຸດນັ້ນປຶບ ສັ່ງໃຫ້ເພິ່ນໄປເອົາມາເລີຍຈັ່ງຊີ້ນະ ມັນຈັ່ງງ່າຍຫັ້ນນະ ແຕ່ອັນນີ້ມັນ ເຮົາຢາກເຮັດອື່ນມັນກໍເຮັດບໍ່ໄດ້ພີ່ນ້ອງເອີຍ ມັນໂດດຍາກເນາະ ໃຈດີ ມີແຕ່ອົດເອົາລະເອີຍ FC ເພິ່ນໃຫ້ກຳລັງໃຈ ເຊື່ອວ່າເຮືອນນ້ອງເພິ່ນ ເຮືອນອີ່ຫຼ້າເພິ່ນນີ້ຕ້ອງແລ້ວລະວ່າຊັ້ນ ວອນຜູ້ໃຫຍ່ໃຈບຸນໃຈກຸສົນລະວ່າຊັ້ນ ຊົດຊ່ອຍທາງອີ່ຫຼ້າເພິ່ນແດ່ເດີວ່າຊັ້ນ ຕີນເສົາກໍຍັງບໍ່ເຫັນມາຢູ່ພີ່ນ້ອງ. ພໍ່ຕຸນ ສຸດຕະຕາມພີ່ນ້ອງ. ບາງເທື່ອບ່າວຕູນແວະເຂົ້າໄປຖາມກໍບໍ່ໄດ້ຖ່າຍຄລິບຫັ້ນນະ. ບ່າວຕູນກໍແວະເຂົ້າຖາມໃຫ້ຢູ່ ກໍບໍ່ໄດ້ປະຖິ້ມດອກ ເລື່ອງການເລື່ອງງານກໍໄດ້. ມື້ນັ້ນແວະເຂົ້າໄປຖາມນະ ໃຫ້ຫຼອມມາໄວ້ເດີ ຈັກຫົກເສົາ ເພາະເພິ່ນມີສາມນີ້ເດ້. ຫຼອມມາຫົກເສົາແລ້ວແມ່ນຄົບເລີຍ ຈຳນວນມັນເກົ້າເດ້ ພໍຊິວ່ານັ້ນນະ. ກໍເລີຍມາບອກລາວແລ້ວ ຟັງເບິ່ງເນາະ. ເອົາກຳມາເສີຍ. ໂອ້ຍ ກິນແລ້ວບໍ່ເຂົ້າ? ກິນແລ້ວ. ກິນແລ້ວ. ໄດ້ຫຍັງກິນ? ລາວເອົາມາ ລາວຊື້ແຕ່ມັນບໍ່ ລາວຊື້ອັນນັ້ນ ປາ ແລະ ອັນນັ້ນ ຕຳບັກຫຸ່ງ. ແລະ ຂອງກິນອັນຫຍັງນະ ຂອງກິນດິບນະ ເຂົາວ່າ. ເອົາ ກໍມີແຕ່ວ່າທາງລາວບ່າວຈະເດີນທາງກ່ອນ ມື້ນີ້ລາວບ່າວຈະກັບບ້ານກ່ອນ. ອ້າວ ບ່າວຄືໄວແທ້? ໄວ ລາວບ່າວມີວຽກຢູ່ທາງບ້ານນຳແດ່ ເມືອເກັບການເກັບງານພຸ້ນນຳແດ່. ພຸ້ນລະ ຊ່ວງແລງໆ. ໂດຍ ຊ່ວງ ລາວບ່າວເມືອນີ້ເດີ ລາວບ່າວເມືອຊ່ວງແລງໆ ເມືອກັບບ່າວໄດ. ເອົາ ເມືອວຽກ ເກັບວຽກພຸ້ນນຳພີ່ນ້ອງເອີຍ ຢູ່ ລາວບ່າວມານີ້ກ່ອນບໍ່? ຮະ? ຕອນແລງນັ້ນບໍ່? ໂດຍ. ຕອນ ບໍ່ແລ້ວ ລາວບ່າວອອກຈາກນີ້ກໍລາວບ່າວກໍຊິເມືອເລີຍແຫຼະ. ຂໍໃຫ້ລາວບ່າວເດີນທາງປອດໄພເດີ. ໂດຍ ພຸ້ນແຫຼະ ເມືອແລ້ວລາວບ່າວຊິຂຶ້ນມາໃໝ່. ຖ້າມີຂ່າວດີເພີ່ມເຕີມເຂົ້າມາອີກ ກໍແມ່ນມາແຈ້ງໃຫ້ຮັບຮູ້ນຳກັນອີກຮອບໜຶ່ງເນາະ. ເມືອພ້ອມກັບບ່າວໄລພີ່ນ້ອງເອີຍ ບ່າວຕູນກໍຈະເດີນທາງແຫຼະ ບໍ່ຮູ້ວ່າຊິຮອດຈັກໂມງ. ບ່າວໄລເມືອກັນ. ກໍມ່ວນຢູ່ດອກ ທີມງານຂຶ້ນມາຄົບໄປເລື້ອຍໆ ຫຼາຍຜູ້ຫຼາຍຄົນນະເດ້ ເຕັມຢູ່. ບໍ່ນະ ບໍ່ເມືອ ບໍ່ມ່ວນ. ໂອ້ຍ ລາວບ່າວຢູ່ກໍບໍ່ປານຊິມ່ວນ. ອ້າວ ນະ ລາວບ່າວຢູ່ກໍເວົ້າປານຊິມ່ວນ. ມ່ວນຢູ່ບໍ່ລາວບ່າວຢູ່? ມ່ວນ. ໂອ້ຍ ມ່ວນແບບໃດ? ອ້າວ ມ່ວນ ລາວບ່າວບໍ່ໄດ້ເວົ້າຕະຫຼົກຢູ່ ບໍ່ໄດ້ຕະຫຼົກປານໃດ. ພໍດີກາງໆ. ເອົາເນາະ ກໍມີແຕ່ວ່ານີ້ແຫຼະ ດຽວທາງບ່າວຕູນເດີນທາງ ແຕ່ບໍ່ຮູ້ວ່າຊິຮອດຈັກໂມງ ຟັງເບິ່ງພີ່ນ້ອງເອີຍເນາະ. ກໍແຈ້ງ ຖືວ່າແຈ້ງນຳກັນ. ດຽວຂຶ້ນມາໃໝ່ດອກພີ່ນ້ອງເອີຍ. ເດີນທາງກັບກ່ອນເນາະ. ທ່ານພີ່ນ້ອງເອີຍ ກໍຖືວ່າສົມມາພາຄວນແຫຼະ ໃນຄລິບນີ້ເນາະ. ຖາມທີ່ມາທີ່ໄປລາວກໍ ລາວໃຫ້ຄຳຕອບແຫຼະ ກໍຄືເວົ້າຫັ້ນແຫຼະເນາະ. ອັນນີ້ບໍ່ແມ່ນບ່າວຕູນແຕ່ງເລື່ອງເອົາ ບໍ່ແມ່ນເດ້ພີ່ນ້ອງເອີຍ. ອັນນີ້ຄືຄວາມເປັນຈິງເລີຍ. ຢ່າຮ້າງກັນອີ່ຫຼີ ມີຂໍ້ຕົກລົງນັດໝາຍກັນ ທຳບົດບັນທຶກໄວ້ເປັນທີ່ຮຽບຮ້ອຍເນາະ. ຄືທາງພໍ່ຕູ້ລາວກໍເວົ້າຢູ່ ຜູ້ເປັນພໍ່ກໍໄດ້ໃຫ້ຄຳໝັ້ນສັນຍາ ແລ້ວກໍຢືນຢັນດ້ວຍຕົວລາວເອງຫັ້ນນະພີ່ນ້ອງເອີຍ. ກໍແມ່ນອີ່ຫຼີເນາະ ກໍຖືວ່າເລີກກັນເປັນທີ່ຮຽບຮ້ອຍແລ້ວ. ມີແຕ່ວ່າທາງອີ່ຫຼ້າເພິ່ນນີ້ຢູ່ກັບແມ່ກັບນ້ອງເນາະ ຈັ່ງໃດກໍເບິ່ງແຍງຮັກແພງກັນ ສູ້ໆ ເປັນກຳລັງໃຈໃຫ້ເດີ. ໃນການຮ່ຳການຮຽນກໍຄືກັນ ເຮັດຢູ່ບໍ່ການບ້ານ? ບໍ່. ບາງເທື່ອກໍເຮັດ ບາງເທື່ອກໍບໍ່. ເຮັດກໍມັນບໍ່ໄດ້. ເຮັດກໍມັນບໍ່ໄດ້ ຕ້ອງໄດ້ ສູ້ໆ. ຢ້ານຫຍັງ? ໂອ້ຍ ເຊື່ອໝັ້ນໃນໂຕແມ່ ຄົນເກັ່ງຢູ່ແລ້ວ ບໍ່ຕ້ອງຢ້ານ. FC ເພິ່ນເບິ່ງຢູ່ບໍ່ໃນຄລິບນະ? ເຫັນບໍ່ ເພິ່ນຄອມເມັນເຂົ້າມາໃຫ້ກຳລັງແຮງໃຈ. ເພິ່ນເບິ່ງຄືກັນພີ່ນ້ອງເອີຍ ເພິ່ນອ່ານຄືກັນເນາະ. ສູ້ ຮຽນເກັ່ງໆ. ເອີຍເນາະ. ເອົ້າ ພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍລ່ຳລາຈົບຄລິບກ່ອນເດີພີ່ນ້ອງເດີ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ລ່ຳລາແລ້ວເດີ ທາງລາວບ່າວກໍໄດ້. ໂດຍ ຂໍໃຫ້ລາວບ່າວເດີນທາງປອດໄພເດີ. ສາທຸ ຄືກັນ ຄືກັນເດີ. ມີຂ່າວດີຈັ່ງໃດເຂົ້າມາເພີ່ມເຕີມ ດຽວລາວບ່າວຊິມາແຈ້ງອີກເດີ. ໂດຍ. ພາວະນາແຫຼະລາວບ່າວກະ. ໄປ ສະບາຍດີປ້າລຸງກ່ອນລູກຫຼ້າ. ສະບາຍດີ ສະບາຍດີ ສະບາຍດີ. ມາ ນ້າບ່າວຂໍໄມນ້າບ່າວແດ່ ແບັດກໍຊິເບິດພໍແບັດບາດນີ້ ພີ່ນ້ອງເອີຍ ເດືອມເຕືອມຢູ່ນະ. ໂອເຄ ພີ່ນ້ອງ ໄປ ຢູ່ດີມີແຮງເດີພີ່ນ້ອງເດີ. ລ່ຳລາແຫຼະ ບ່າວຕູນກາບຂໍໂທດຂໍອະໄພຫຼາຍໆ ໃນຄລິບນີ້ເນາະ ຖ້າຫາກວ່າຄຳຖາມໃດທີ່ມັນບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມເນາະ ຫຼືວ່າເວົ້າຈາບໍ່ມ່ວນ ບ່າວຕູນຂໍໂທດຂໍອະໄພນຳຫຼາຍໆເນາະ ໃນຄລິບນີ້. ລ່ຳລາແຫຼະພີ່ນ້ອງ ສະບາຍດີ.